ໃນວັນທີ 8 ມິຖຸນາ 2026 ທີ່ກອງສິລະປາກອນແຫ່ງຊາດ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ຮ່ວມກັບສູນວັດທະນະທຳຈີນປະຈຳລາວ ຈັດກິດຈະກຳວັນແຫ່ງການສົນທະນາລະຫວ່າງອາລິຍະທຳສາກົນ ໂດຍໄດ້ຍຶດຖືຫຼັກການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ບົນພື້ນຖານຈິດໃຈສີ່ດີ. ການຈັດກິດຈະກຳແຫ່ງການສົນທະນາລະຫວ່າງອາລິຍະທຳສາກົນ ໂດຍການເຂົ້າຮ່ວມຂອງທ່ານ ໂລ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ, ທ່ານນາງ ລັດດາວັນ ດວງດາລາ ຫົວໜ້າກອງສິລະປາກອນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ວິລະພັນ ຊາພູວົງ ຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ, ບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ບັນດາຜູ້ຕາງໜ້າຈາກສາມອົງການຈັດຕັ້ງມະຫາຊົນ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານນາງ ຈຳພອນ ວົງສາ ຫົວໜ້າກົມວັດທະນະທຳ ແລະ ສິລະປະການສະແດງ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ມີຄຳເຫັນວ່າ ວັດທະນະທຳມີບົດບາດສຳຄັນ ແລະ ເປັນກຳລັງແຮງພື້ນຖານປະກອບສ່ວນຊຸກຍູ້ເຂົ້າໃນການເຕີບໂຕ ແລະ ສ້າງສາພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມຍືນຍົງ ແລະ ວັດທະນະທຳແມ່ນພື້ນຖານອັນສຳຄັນໃນການສ້າງຕັ້ງ ແລະ ຮັກສາສາຍພົວພັນມິດຕະພາບທີ່ຍືນຍົງ ຕິດພັນກັບການດຳລົງຊີວິດປະຈຳວັນ ແລະ ບໍ່ສາມາດແຍກອອກຈາກວັດທະນະຈັກຂອງມວນມະນຸດໄດ້. ການຈັດຕັ້ງກິດຈະກຳໃນຄັ້ງນີ້ເປັນການປະກອບສ່ວນເສີມສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ, ກໍຄືເປັນຂີດໝາຍອັນສຳຄັນແຫ່ງການສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ປີ 2026 ເປັນປີມິດຕະພາບລາວ-ຈີນ, ໂດຍໄດ້ຍຶດຖືຫຼັກການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ບົນພື້ນຖານຈິດໃຈສີ່ດີ ຄື ເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ ຜ່ານການເຊື່ອມໂຍງທາງລົດໄຟລາວ-ຈີນ, ເສັ້ນທາງຄົມມະນາຄົມທາງບົກ, ທາງອາກາດ ແລະ ການແລກປ່ຽນສິລະປະວັດທະນະທຳເຊິ່ງກັນແລະກັນໃຫ້ເປັນຮູບປະທຳ ແລະ ມີຄວາມຫຼາກຫຼາຍຂຶ້ນໄປເລື້ອຍໆ. ພິເສດ ກະຊວງວັດທະນະທຳ ແລະ ການທ່ອງທ່ຽວ ຂໍສະແດງຄວາມຂອບໃຈຝ່າຍຈີນ, ເວົ້າສະເພາະສູນວັດທະນະທຳຈີນປະຈຳລາວ ທີ່ໄດ້ໃຫ້ການສະໜັບສະໜູນໃນການຈັດຝຶກອົບຮົມການຮ້ອງເພງ ແລະ ດົນຕີພື້ນເມືອງຕ່າງໆ ໃຫ້ແກ່ນັກວິຊາການຝ່າຍລາວ, ສະແດງໃຫ້ເຫັນເຖິງຜົນສຳເລັດດ້ານອາລິຍະທຳທີ່ສາມາດເວົ້າໄດ້ວ່າ ອາລິຍະທຳວັດທະນະທຳສາກົນ ແມ່ນມໍລະດົກຮ່ວມກັນຂອງມວນມະນຸດ ຕາມທີ່ອົງການສະຫະປະຊາຊາດໄດ້ກຳນົດເອົາໃນວັນທີ 10 ມິຖຸນາຂອງທຸກໆປີ ແມ່ນວັນສາກົນແຫ່ງການສົນທະນາລະຫວ່າງອາລິຍະທຳ, ເປົ້າໝາຍເພື່ອສ້າງຄວາມຮັບຮູ້ກ່ຽວກັບຄຸນຄ່າຂອງຄວາມຫຼາກຫຼາຍທາງດ້ານອາລິຍະທຳ ແລະ ວັດທະນະທຳ, ການສົ່ງເສີມສັນຕິພາບ ແລະ ການເສີມສ້າງຄວາມສາມັກຄີ. ພ້ອມນັ້ນ, ບັນດາທ່ານໄດ້ຮັບຟັງການປາຖະກະຖາຈາກຊ່ຽວຊານດ້ານວັດທະນະທຳຂອງລາວ ແລະ ຈີນ ແລະ ໄດ້ຮັບຊົມລາຍການສະແດງສິລະປະຂອງນ້ອງໆນັກຮຽນຈາກວິທະຍາໄລສິລະປະແຫ່ງຊາດ ແລະ ນັກສຶກສາຈາກວິທະຍາໄລວິຊາຊີບດ້ານສິລະປະແຂວງເຈົ້າຈຽງ ພາຍໃຕ້ຫົວຂໍ້ ມົນສະເໜ່ການຟ້ອນພາກຕາເວັນອອກຢ່າງງົດງາມ.